ອອກແຮງແຂ່ງຂັນສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງຈົບງາມ. ເຊີນຊວນຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນສ້າງຂະບວນການດ້ານຕ່າງໆ ໃຫ້ມີບັນຍາກາດທີ່ຟົດຟື້ນ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ ໃຫ້ເຕັມໄປດ້ວຍຄວາມໝາຍອັນເລິກເຊິ່ງ ແລະ ພ້ອມກັນປະດັບປະດາບ້ານເຮືອນ ໃຫ້ມີຄວາມສວຍສົດງົດງາມ ດ້ວຍການຕິດທຸງພັກທຸງຊາດ ເພື່ອຮ່ວມແຮງຮ່ວມໃຈ ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ເສີມສ້າງນະຄອນຫຼວງວຽງຈັນ ໄວ້ເປັນມິ່ງຂວັນຂອງຊົນຊາດລາວ. Lonely Planet ສຳນັກພິມການທ່ອງທ່ຽວລະດັບໂລກ ໄດ້ປະກາດລາຍຊື່ບັນດາປະເທດ Best in Travel 2025 ໂດຍຈັດໃຫ້ປະເທດລາວຂອງພວກເຮົາຢູ່ໃນອັນດັບທີ 4 ຂອງປະເທດທີ່ໜ້າທ່ອງທ່ຽວທີ່ສຸດໃນໂລກ, ສະແດງເຖິງສັກກະຍະພາບຂອງລາວທີ່ເປັນຈຸດໝາຍປາຍທາງຂອງນັກທ່ອງທ່ຽວຫຼາຍປະເທດທີ່ກຳລັງໄດ້ຮັບຄວາມສົນໃຈໃນລະດັບສາກົນ. Lonely Planet ໄດ້ລະບຸວ່າ ປະເທດລາວເອກອ້າງເລື່ອງຄວາມສະຫງົບ, ທຳມະຊາດ, ວິຖີຊີວິດທີ່ງ່າຍດາຍ, ຕິດພັນກັບເອກະລັກທ້ອງຖິ່ນ, ໂດຍສະເພາະນະຄອນຫຼວງພະບາງ, ເຊິ່ງເປັນເມືອງມໍລະດົກໂລກ, ໄດ້ຖືກຍົກຍ້ອງໃຫ້ເປັນຕົວແບບຂອງການປະສົມກັນລະຫວ່າງປະຫວັດສາດ, ວັດທະນະທຳ ແລະ ທຳມະຊາດໄດ້ຢ່າງກົມກືນ. ໃນຂະນະດຽວກັນ, ນ້ຳຕົກຕາດກວາງຊີ, ພູມສັນຖານປະເທດແຄມແມ່ນ້ຳຂອງ ກໍຍັງເປັນສະເໜ່ດຶງດູດນັກທ່ອງທ່ຽວຕ່າງຊາດໄດ້ເປັນຢ່າງດີ. ໃນຕົ້ນປີ 2025 ປະເທດລາວຂອງພວກເຮົາໄດ້ຕ້ອນຮັບນັກທ່ອງທ່ຽວຕ່າງປະເທດແລ້ວ 1 ລ້ານກວ່າເທື່ອຄົນ, ເພີ່ມຂຶ້ນ 11% ທຽບໃສ່ໄລຍະດຽວກັນຂອງປີ 2024. ຄາດຄະເນລາຍຮັບທີ່ກະຈາຍໃນສັງຄົມປະມານ 426 ລ້ານກວ່າໂດລາສະຫະລັດ. ສະເພາະນັກທ່ອງທ່ຽວ 10 ອັນດັບຕົ້ນໆທີ່ມາທ່ຽວລາວມີ ໄທ, ຈີນ, ຫວຽດນາມ, ສາທາລະນະລັດເກົາຫຼີ, ອາເມລິກາ, ຝຣັ່ງ, ຣັດເຊຍ, ອັງກິດ, ເຢຍລະມັນ ແລະ ຍີ່ປຸ່ນຕາມລຳດັບ. ສຳລັບແຜນພັດທະນາການທ່ອງທ່ຽວ ຈະສຸມໃສ່ປັບປຸງເສັ້ນທາງເຂົ້າເຖິງສະຖານທີ່ທ່ອງທ່ຽວເປັນບຸລິມະສິດ ແລະ ເປັນສິ່ງອຳນວຍຄວາມສະດວກທາງດ້ານການທ່ອງທ່ຽວ, ການສະມາຄົມຂົນສົ່ງນັກທ່ອງທ່ຽວ ໃຫ້ມີຄວາມສະດວກ, ສະອາດ, ປອດໄພ, ປະທັບໃຈ, ໄດ້ມາດຕະຖານ ແລະ ມີຄວາມຍືນຍົງ, ຊຸກຍູ້ພັດທະນາສະຖານທີ່ທ່ອງທ່ຽວ, ປັບປຸງກິດຈະກຳການທ່ອງທ່ຽວ ແລະ ການບໍລິການໃຫ້ມີຄວາມຫຼາກຫຼາຍ, ໂດຍການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ ແລະ ພາກເອກະຊົນຜູ້ທີ່ມີບົດຮຽນ ແລະ ປະສົບການ, ສຸມໃສ່ປັບປຸງການບໍລິຫານຄຸ້ມຄອງບັນດາເມືອງທ່ອງທ່ຽວ ທີ່ເປັນແມ່ເຫຼັກດຶງດູດນັກທ່ອງທ່ຽວເຂົ້າມາທ່ຽວລາວໃຫ້ໄດ້ມາດຕະຖານ ແລະ ຄຸນນະພາບ. ໃນໄລຍະຜ່ານມາ, ເກີດມີຫຼາຍຫາງສຽງຈົ່ມວ່າຈາກສັງຄົມຕໍ່ກັບບັນຫາການເກັບມ້ຽນຂີ້ເຫຍື້ອ, ບໍ່ວ່າຈະເປັນການໃຫ້ບໍລິການທີ່ຊັກຊ້າມາບໍ່ເປັນເວລາ, ເກັບມ້ຽນແລ້ວເຫ່ຍຊະຊາຍ ແລະ ການເກັບຄ່າບໍລິການເພີ່ມ, ນອກຈາກເກັບເປັນເດືອນທີ່ຢູ່ໃນສັນຍາ ແລະ ອື່ນໆ, ກາຍເປັນບັນຫາຟົດເດືອດສົມຄວນ, ທັງສ້າງຄວາມຫຍຸ້ງຍາກຕໍ່ການດຳລົງຊີວິດຂອງປະຊາຊົນ, ສົ່ງກິ່ນເໝັນ ແລະ ຄວາມບໍ່ສະອາດຈົບງາມບໍ່ເປັນລະບຽບຮຽບຮ້ອຍ. ເຊິ່ງຕໍ່ກັບບັນຫາດັ່ງກ່າວ, ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ, ທາງຫ້ອງການຂອງພວກເຮົາໄດ້ເອົາໃຈໃສ່ເລັ່ງແກ້ໄຂບັນຫາການໃຫ້ບໍລິການເກັບມ້ຽນຂີ້ເຫຍື້ອ, ເຊິ່ງນັບແຕ່ເດືອນມິຖຸນາຜ່ານມາ ແມ່ນເກີດມີຫຼາຍຫາງສຽງຈາກສັງຄົມ. ເຊິ່ງທາງຫ້ອງການ ຄບຕ ກໍໄດ້ມີການປະສານສົມທົບຕິດຕາມຢ່າງໃກ້ຊິດ, ໂດຍໄດ້ເຊີນເອົາຜູ້ປະກອບການທີ່ເກັບມ້ຽນຂີ້ເຫຍື້ອປະຊຸມຮ່ວມກັນປຶກສາຫາລື ເພື່ອຊອກຫາສາເຫດ ແລະ ວິທີທາງແກ້ໄຂ. ໃນນັ້ນສາເຫດຫຼັກທີ່ເຮັດໃຫ້ການເກັບມ້ຽນຂີ້ເຫຍື້ອຊັກຊ້າ ເກີດຈາກການຂາດແຮງງານ, ພາຫະນະບໍ່ພຽງພໍ, ພະນັກງານເກັບມ້ຽນຂີ້ເຫຍື້ອບາງກໍລະນີລັກເກັບເງິນເພີ່ມ ໂດຍທີ່ທາງບໍລິສັດບໍ່ຮັບຮູ້, ທັງບໍ່ເອົາໃຈໃສ່ໃນການໃຫ້ບໍລິການ ແລະ ອື່ນໆ, ຈຶ່ງກາຍເປັນຂໍ້ຫຍຸ້ງຍາກໃນຂອດການໃຫ້ບໍລິການ. ແຕ່ມາຮອດປັດຈຸບັນ, ແຕ່ລະບັນຫາແມ່ນໄດ້ຮັບການແກ້ໄຂ ແລະ ເຮັດໃຫ້ການເກັບມ້ຽນຂີ້ເຫຍື້ອກັບສູ່ສະພາບປົກກະຕິ, ແຕ່ກໍຍັງມີຈຳນວນໜ້ອຍໜຶ່ງໃນບາງຂອບເຂດທີ່ຍັງຄ້າງຄາ, ໂດຍຈະໄດ້ແກ້ໄຂໃຫ້ສຳເລັດໂດຍໄວ. ນັບແຕ່ເດືອນມິຖຸນາເປັນຕົ້ນມາເນາະ, ເດືອນ 6 ເດືອນ 7 ເດືອນ 8 ຖືວ່າມີສະພາບທີ່ວ່າເກີດຂຶ້ນ, ໂດຍສະເພາະໃນວຽກງານການເກັບມ້ຽນຂີ້ເຫຍື້ອ, ມີສະພາບຂີ້ເຫຍື້ອຄ້າງຕາມຈຸດຕ່າງໆໃນຕົວເມືອງ. ຫ້ອງການ ຄບຕ ກໍຖືວ່າໄດ້ຕິດຕາມຢ່າງໃກ້ຊິດເນາະ, ໄດ້ມີການເຊີນບັນດາຜູ້ປະກອບການມາຊີ້ແຈງເລື່ອງສະພາບທີ່ເກີດຂຶ້ນ, ໂດຍສະເພາະແມ່ນສະພາບພາຍໃນທີ່ເກີດຂຶ້ນໃນຂອງແຕ່ລະບໍລິສັດ, ຄົ້ນຄວ້າຊອກວິທີເຮັດແນວໃດແກ້ໄຂບັນຫາຕ່າງໆທີ່ເກີດຂຶ້ນໃຫ້ເຂົ້າສູ່ສະພາບປົກກະຕິ. ຖືວ່າມາຮອດປັດຈຸບັນນີ້ ແຕ່ລະເຂດແຕ່ລະເມືອງກໍແມ່ນຄ່ອນຂ້າງເຂົ້າສູ່ສະພາບປົກກະຕິ, ແຕ່ກໍຍັງມີຈຸດບາງຈຸດເນາະ ກໍຍັງມີສະພາບ ຖືວ່າຫ້ອງການ ກປຕ ກໍແມ່ນໄດ້ຕິດຕາມໃກ້ຊິດໃນການແກ້ໄຂບັນຫາດັ່ງກ່າວ. ວຽກງານເກັບມ້ຽນຂົນສົ່ງຂີ້ເຫຍື້ອນີ້ ກໍໂດຍສະເພາະແມ່ນຕິດພັນກັບຫຼາຍໆພາກສ່ວນເນາະ. ສຳລັບພໍ່ແມ່ປະຊາຊົນກໍຮຽກຮ້ອງໃຫ້ມີການຮ່ວມມືໃນການທ້ອນໂຮມເກັບມ້ຽນຂີ້ເຫຍື້ອເນາະ, ໂດຍສະເພາະແມ່ນການເຂົ້າເຮັດສັນຍາເນາະ, ແຕ່ລະພາກສ່ວນຕ້ອງໄດ້ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ, ທ້ອນໂຮມຂີ້ເຫຍື້ອໃຫ້ໃສ່ໃນຖົງໃຫ້ມິດຊິດເນາະ ເພື່ອໃຫ້ບັນດາຜູ້ປະກອບການມາເກັບມ້ຽນເນາະ. ແລ້ວຜູ້ປະກອບການນີ້ກໍເຊັ່ນດຽວກັນເນາະ ກໍຕ້ອງໄດ້ເພີ່ມທະວີຄອດບໍລິການໃນການເກັບມ້ຽນຂົນສົ່ງຂີ້ເຫຍື້ອ. ທ່ານ ປັນຍາ ມະນີວົງ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ຕໍ່ກັບບັນຫາດັ່ງກ່າວ, ທາງຫ້ອງການຂອງພວກເຮົາຈະໄດ້ສຸມໃສ່ເລັ່ງແກ້ໄຂໃຫ້ສຳເລັດລຸລ່ວງໂດຍໄວ. ແຕ່ແນວໃດກໍຕາມ, ບັນຫາດັ່ງກ່າວແມ່ນຖືເປັນຄວາມຮັບຜິດຊອບລວມໃນສັງຄົມ, ດັ່ງນັ້ນຈຶ່ງຮຽກຮ້ອງທຸກພາກສ່ວນເປັນເຈົ້າການຊ່ວຍກັນໃນການຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ, ຮ່ວມກັນທ້ອນໂຮມເກັບມ້ຽນຂີ້ເຫຍື້ອໃນຄົວເຮືອນ ໃນຄວາມຮັບຜິດຊອບຂອງຕົນໃຫ້ເປັນລະບຽບໄວ້ໃນທີ່ເໝາະສົມ ເພື່ອເຮັດໃຫ້ການເກັບມ້ຽນຂີ້ເຫຍື້ອງ່າຍ, ວ່ອງໄວ, ບໍ່ເຫ່ຍຊະຊາຍ, ບໍ່ສົ່ງກິ່ນເໝັນ, ຖືເປັນການມີສ່ວນຮ່ວມນຳກັນໃນການຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ, ພ້ອມທັງຂໍຮຽກຮ້ອງໃຫ້ປະຊາຊົນບັນດາຄົວເຮືອນເຂົ້າຮ່ວມເຮັດສັນຍາເກັບມ້ຽນຂີ້ເຫຍື້ອກັບພາກສ່ວນຮັບຜິດຊອບ ເພື່ອບໍ່ໃຫ້ມີການລັກຖິ້ມຂີ້ເຫຍື້ອຊະຊາຍ, ສ້າງຄວາມເປິເປື້ອນ ແລະ ພ້ອມດຽວກັນນີ້ກໍຮຽກຮ້ອງມາຍັງຜູ້ປະກອບການ ຈົ່ງເພີ່ມທະວີຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ໃນການໃຫ້ບໍລິການຫຼາຍຂຶ້ນກວ່າເກົ່າ, ແກ້ໄຂສາເຫດທີ່ສ້າງບັນຫາໃຫ້ການເກັບມ້ຽນຂີ້ເຫຍື້ອຊັກຊ້າ, ຕົກຄ້າງ, ຕົກເຫ່ຍ, ສ້າງບັນຫາຫຍຸ້ງຍາກແກ່ສັງຄົມໃຫ້ໝົດໄປໂດຍໄວ. ມະຫາວິທະຍາໄລແຫ່ງຊາດໄດ້ຈັດພິທີມອບຮັບປະກາສະນີຍະບັດໃຫ້ແກ່ຜູ້ສຳເລັດການສຶກສາປະຈຳສົກສຶກສາ 2024-2025 ຂຶ້ນໃນວັນທີ 20 ກັນຍາ 2025 ທີ່ສະໂມສອນຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໂດຍການເປັນກຽດເຂົ້າຮ່ວມ ແລະ ມອບປະກາສະນີຍະບັດຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດ ພ້ອມດ້ວຍບັນດາຮອງອະທິການບໍດີ, ແຂກຖືກເຊີນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດຊຸດຮຽນ 2024-2025 ທີ່ຜ່ານມາວ່າ ມະຫາວິທະຍາໄລແຫ່ງຊາດ ເປັນສະຖາບັນການສຶກສາລະດັບຊາດ, ເປັນບ່ອນກໍ່ສ້າງຊັບພະຍາກອນມະນຸດໃຫ້ມີຄວາມຮູ້, ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ມີຄວາມສີວິໄລທາງດ້ານຈິດໃຈ, ຕອບສະໜອງນັກວິຊາການທີ່ມີຄຸນນະພາບໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນ. ມະຫາວິທະຍາໄລແຫ່ງຊາດປະກອບມີ 13 ຄະນະວິຊາ, ສອງສະຖາບັນ ທີ່ເຮັດໜ້າທີ່ສ້າງຊັບພະຍາກອນມະນຸດ ຕັ້ງແຕ່ລະດັບອະນຸປະລິນຍາ ຮອດປະລິນຍາເອກ. ດ້ານຫຼັກສູດການຮຽນການສອນ ປັດຈຸບັນ ມະຫາວິທະຍາໄລແຫ່ງຊາດມີທັງໝົດ 255 ຫຼັກສູດ, ໃນນັ້ນ ປະລິນຍາເອກ 13 ຫຼັກສູດ, ປະລິນຍາໂທ 74 ຫຼັກສູດ, ຫຼັກສູດນານາຊາດ ສອງຫຼັກສູດ, ປະລິນຍາຕີ 119 ຫຼັກສູດ, ໃນນັ້ນເປັນຫຼັກສູດນານາຊາດ ສອງຫຼັກສູດ, ຫຼັກສູດຕໍ່ເນື່ອງປະລິນຍາຕີ 44 ຫຼັກສູດ ແລະ ຫຼັກສູດອະນຸປະລິນຍາຊັ້ນສູງ ຫ້າຫຼັກສູດ. ສຳລັບຫຼັກສູດທີ່ມີຜູ້ສຳເລັດການສຶກສາໃນສົກສຶກສາ 2024-2025 ປະກອບມີ ຫຼັກສູດປະລິນຍາເອກ ສາມຫຼັກສູດ, ປະລິນຍາໂທ 38 ຫຼັກສູດ, ຫຼັກສູດນານາຊາດ ໜຶ່ງຫຼັກສູດ, ຫຼັກສູດປະລິນຍາຕີ 114 ຫຼັກສູດ, ເປັນຫຼັກສູດຕໍ່ເນື່ອງປະລິນຍາຕີ 22 ຫຼັກສູດ, ຫຼັກສູດນານາຊາດ ສອງຫຼັກສູດ ແລະ ຫຼັກສູດອະນຸປະລິນຍາ ໜຶ່ງຫຼັກສູດ ແລະ ສົກສຶກສານີ້ມີຜູ້ຈົບການສຶກສາທັງໝົດ 3,352 ຄົນ, ຍິງ 1,686 ຄົນ, ເທົ່າກັບ 50.3 ສ່ວນຮ້ອຍ. ໃນນີ້ ຈົບປະລິນຍາເອກ ຫ້າຄົນ, ຍິງໜຶ່ງຄົນ, ປະລິນຍາໂທ 377 ຄົນ, ຍິງ 147 ຄົນ, ປະລິນຍາຕີ 2,970 ຄົນ, ຍິງ 1,538 ຄົນ ແລະ ລະດັບອະນຸປະລິນຍາ ສີ່ຄົນ. ໃນນີ້ເປັນນັກສຶກສາຕ່າງປະເທດ 63 ຄົນ, ພະສົງ 66 ອົງ ແລະ ພິເສດມີນັກສຶກສາໄດ້ຮັບປະກາສະນີຍະບັດກຽດນິຍົມ 64 ຄົນ, ຍິງ 38 ຄົນ. ອີງຕາມການລາຍງານຕໍ່ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ຄັ້ງທີ 50 ປະຈຳເດືອນສິງຫາ 2025 ໄດ້ໃຫ້ຮູ້ເຖິງສະພາບພົ້ນເດັ່ນປະຈຳເດືອນສິງຫາຜ່ານມາ. ໃນນັ້ນ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນໜຶ່ງເດືອນຜ່ານມາ, ຕົວເລກໃນວັນທີ 29 ກໍລະກົດ ຫາ 18 ສິງຫາ 2025 ຢູ່ນະຄອນຫຼວງວຽງຈັນຍັງມີສະພາບຄວາມບໍ່ເປັນລະບຽບຮຽບຮ້ອຍເກີດຂຶ້ນທັງໝົດ 104 ເລື່ອງ, ໃນນັ້ນຄະດີຄາດຕະກຳສາມເລື່ອງ, ປຸ້ນຊັບພົນລະເມືອງສາມເລື່ອງ, ຊິງຊັບພົນລະເມືອງເຈັດເລື່ອງ, ສໍ້ໂກງຊັບພົນລະເມືອງໜຶ່ງເລື່ອງ, ທຳລາຍຊັບຂອງພົນລະເມືອງໜຶ່ງເລື່ອງ ແລະ ລັກຊັບພົນລະເມືອງ 86 ເລື່ອງ. ຜົນເສຍຫາຍທັງໝົດເປັນເງິນ 448 ລ້ານກວ່າກີບ, 85,500 ບາດ, 2,850 ໂດລາ, 34,000 ຢວນ, 1 ລ້ານວອນ, 200,000 ລຽວ, ຄຳຮູບປະພັນ 76 ບາດ, ຄຳແທ່ງ 8 ບາດ, ຕຸ້ມຫູເພັດສອງຄູ່, ສາຍແອວທອງນາກ 20 ບາດ, ສາຍແອວເງິນ 20 ບາດ, ເງິນແທ່ງ 2.8 ກິໂລ, ສາຍແຂນຄຳຝຣັ່ງສາມເສັ້ນ, ແຫວນຄຳຝຣັ່ງສາມວົງ, ລົດຈັກ 49 ຄັນ, ໂທລະສັບມືຖື 12 ໜ່ວຍ. ສ່ວນສະພາບອຸບັດຕິເຫດທີ່ເກີດຂຶ້ນມີທັງໝົດ 65 ເລື່ອງ ແລະ ສະພາບອັກຄີໄພມີສອງເລື່ອງ. ນອກຈາກນີ້, ໃນໜຶ່ງເດືອນຜ່ານມາ ສາມາດແກ້ໄຂສະພາບປາກົດການຫຍໍ້ທໍ້ໄດ້ທັງໝົດ 98 ເລື່ອງ, ກັກຕົວ 169 ຄົນ, ສາມາດເກັບກູ້ເຄື່ອງຂອງກາງໄດ້ຄື ຄຳຮູບປະພັນນ້ຳໜັກ 4 ບາດ, ປືນສັ້ນສາມກະບອກ, ລົດຈັກແປດຄັນ. ພ້ອມດຽວກັນຍັງໄດ້ຈັດຕັ້ງປະຕິບັດວຽກງານແກ້ໄຂຢາເສບຕິດທີ່ຕິດພັນກັບວຽກງານວາລະແຫ່ງຊາດ, ເຊິ່ງສາມາດແກ້ໄຂເປົ້າໝາຍຄ້າຂາຍມີຢາໄວ້ໃນຄອບຄອງ ແລະ ຄ້າຂາຍນ້ຳກະທ່ອມໄດ້ທັງໝົດ 68 ເລື່ອງ, ສາມາດຍຶດຂອງກາງໄດ້ຢາບ້າ 1 ລ້ານກວ່າເມັດ, ຢາໄອສ໌ຫ້າຖົງນ້ອຍ, ຢາສູບໄຟຟ້າ 372 ອັນ ແລະ ອື່ນໆຕື່ມອີກ. ໄລຍະ 8 ເດືອນຜ່ານມານີ້, ພາຍໃນນະຄອນຫຼວງວຽງຈັນສາມາດມ້າງຄະດີຢາເສບຕິດໄດ້ 515 ເລື່ອງ, ກັກຜູ້ຕ້ອງຫາໄດ້ 927 ຄົນ, ຍຶດຢາບ້າໄດ້ທັງໝົດ 13 ລ້ານກວ່າເມັດ. ນອກຈາກນີ້ຍັງມີຢາໄອສ໌ 344 ກິໂລ, ເຮໂຣອີນ, ຢາອີ 13 ກິໂລ, ຝິ່ນ 26 ກິໂລ. ນອກນັ້ນຍັງມີຢາສູບໄຟຟ້າ, ນ້ຳກະທ່ອມ, ຄໍລາເຈນ ແລະ ຢາເສບຕິດຊະນິດຕ່າງໆອີກຈຳນວນຫຼາຍ. ສາມາດຍຶດເຄື່ອງປັ່ນຢາເສບຕິດໄດ້ 17 ເຄື່ອງ, ປືນ 29 ກະບອກ, ພ້ອມດ້ວຍອຸປະກອນຜະລິດຢາເສບຕິດອີກຈຳນວນຫຼາຍ. ສ່ວນເມືອງທີ່ແກ້ໄຂຢາເສບຕິດໄດ້ຫຼາຍກວ່າໝູ່ແມ່ນເມືອງໄຊທານີ ມີຈຳນວນ 100 ກວ່າເລື່ອງ, ຮອງລົງມາແມ່ນເມືອງສີໂຄດຕະບອງ 90 ເລື່ອງ. ບັນຫາການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດນີ້ ໃນໄລຍະ 8 ເດືອນຜ່ານມາ ພວກເຮົາກະໄດ້ປະຕິບັດຫຼາຍໜ້າທີ່ ເປັນຕົ້ນ ພວກເຮົາກະໄດ້ສຸມໃສ່ມ້າງ ແລະ ແກ້ໄຂຄະດີເນາະ. ເປັນຕົ້ນ ໃນໄລຍະ 8 ເດືອນຜ່ານມານີ້ ພວກເຮົາມ້າງຄະດີກ່ຽວກັບຢາເສບຕິດໄດ້ທັງໝົດກະມີຢູ່ນີ້ກະ 515 ເລື່ອງເນາະ, ກັກຜູ້ຖືກຫາໄດ້ທັງໝົດ 927 ຄົນເນາະ, ໃນນີ້ມີຍິງ 111 ຄົນ, ສາມາດຍຶດເຄື່ອງຂອງກາງປະເພດຢາເສບຕິດຕ່າງໆ ແລະ ອຸປະກອນຮັບໃຊ້ແກ່ການທຳຜິດໄດ້ຫຼາຍລາຍການເນາະ, ເປັນຕົ້ນປະເພດຢາມ້າກະໄດ້ 13 ລ້ານກວ່າເມັດ, ຢາໄອສ໌ຢູ່ 334 ກິໂລກຣາມ, ເຮໂຣອີນ 1 ກິໂລກຣາມ ກັບ 349 ແທ່ງ, ຢາອີ 12 ກິໂລ, ຝິ່ນ 26 ກິໂລ, ກັນຊາ 7 ກິໂລກຣາມເນາະ. ໃນນີ້ກະມີຢາສູບໄຟຟ້າຢູ່ 1,180 ອັນ, ໃບກະທ່ອມກະໄດ້ຢູ່ 336 ກິໂລກຣາມ, ນ້ຳກະທ່ອມນີ້ມີຢູ່ 953 ຕຸກ, ຢາດີໄອທີ່ປະສົມອັນນ້ຳກະທ່ອມຫັ້ນຢູ່ 6,000 ກວ່າແກ້ວ, ແລະ ໃນນີ້ກະມີນ້ຳຕານໝາກພ້າວເນາະ ຢູ່ 82 ແກ້ວ, ແລະ ກະມີຄໍລາເຈນພັນກວ່າຊອງ ແລະ ຢາເສບຕິດປະເພດອື່ນໆອີກຫຼາຍລາຍການພໍສົມຄວນ. ແລະ ໃນນັ້ນພວກເຮົາກະໄດ້ຍຶດເນາະ ອຸປະກອນຮັບໃຊ້ແກ່ການກະທຳຜິດ, ເຄື່ອງອັດຢາເສບຕິດມີສີ່ເຄື່ອງເຈົ້າ, ກະເຄື່ອງແພັກຢາເສບຕິດມີໜຶ່ງເຄື່ອງ ແລະ ເຄື່ອງອົບຢາເສບຕິດສອງເຄື່ອງເຈົ້າເນາະ, ແລ້ວກະເຄື່ອງຕົ້ມກັ່ນຕອງຢາເສບຕິດນີ້ໄດ້ຢູ່ສີ່ເຄື່ອງ, ແລ້ວກະເຄື່ອງລີດຖົງຢາງ, ຖົງຢາງທີ່ອັນພວກຄົນບໍ່ດີໄດ້ໃສ່ຖົງຢາເສບຕິດຫັ້ນ ຕິດໃສ່ຫັ້ນໄດ້ຢູ່ 11 ເຄື່ອງເນາະ, ເຄື່ອງປະສົມຢາເສບຕິດຫັ້ນເນາະ ໄດ້ຢູ່ໜຶ່ງເຄື່ອງ, ແລ້ວກະເຄື່ອງປັ່ນ ປະເພດເຄື່ອງປັ່ນຢາເສບຕິດນັ້ນໄດ້ຢູ່ 11 ເຄື່ອງ ແລ້ວກໍເຄື່ອງບົດຢາເສບຕິດນີ້ຫົກເຄື່ອງເນາະ ແລ້ວກໍເຄື່ອງຜະລິດຊອງຄໍລາເຈນຢູ່ສາມເຄື່ອງ. ໃນນັ້ນກໍມີສິ່ງຊັ່ງນ້ຳໜັກ ພວກເຂົາເຈົ້າໄດ້ຊັ່ງນ້ຳໜັກຢາຢູ່ສີ່ອັນ ແລ້ວກໍນອກຈາກນັ້ນກໍໄດ້ປະເພດປືນສັ້ນ ປືນສັ້ນໄດ້ຢູ່ 21 ກະບອກ ແລ້ວກໍມີປືນຍາວແປດກະບອກ ລູກປືນນີ້ 1442 ລູກ ແລະໂທລະສັບເນາະ ໂທລະສັບທີ່ຮັບໃຊ້ເວລາເຂົາເຈົ້າສື່ສານ ຮັບໃຊ້ຊື້ຂາຍຢາເສບຕິດຫັ້ນຢູ່ 38 ໜ່ວຍ ລົດໃຫຍ່ສອງຄັນ ລົດຈັກເຈັດຄັນ. ສຳລັບຄະດີທີ່ໃຫຍ່ໃນເດືອນສິງຫາຜ່ານມາ ແມ່ນເຈົ້າໜ້າທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສາມາດຍຶດຢາບ້າໄດ້ 1 ລ້ານກວ່າເມັດຢູ່ບ້ານຊຽງຄວນ ພ້ອມກັບຄໍລາເຈນ 38 ຊອງ ແລະ ຢາສູບໄຟຟ້າ 365 ຫຼອດ. ນອກຈາກນີ້ ທາງເຈົ້າໜ້າທີ່ຍັງສາມາດຍຶດຢາບ້າໄດ້ 100,000 ກວ່າເມັດ ຢູ່ບ້ານຊຳເກດ ເມືອງສີໂຄດຕະບອງ, ກັກຜູ້ຖືກຫາໄດ້ສີ່ຄົນ ແລະ ຍັງມີເຮໂຣອີນຫົກແທ່ງ, ຄໍລາເຈນປະສົມສານເສບຕິດ 135 ຊອງ. ນອກຈາກນີ້ຍັງໄດ້ແກ້ໄຂບັນດາຮ້ານອາຫານກິນດື່ມບັນເທີງທີ່ມົ້ວສຸມ ແລະ ແອບແຝງການຄ້າຂາຍຢາເສບຕິດ, ກວດກາການນຳເຂົ້າ ແລະ ການໃຊ້ສານເຄມີຂອງບັນດາບໍລິສັດໃນໂຄງການຕ່າງໆທົ່ວນະຄອນຫຼວງວຽງຈັນ ຈຳນວນ 100 ກວ່າບໍລິສັດ. ໃນນັ້ນມີຈຳນວນໜຶ່ງເອົາໄປວາງຂາຍຊະຊາຍ ແລະ ປຸງແຕ່ງເປັນສານເສບຕິດ, ເຊິ່ງເຈົ້າໜ້າທີ່ໄດ້ແກ້ໄຂຕາມລະບຽບກົດໝາຍ. ຂະບວນການກິລາ ແລະ ວັນນະຄະດີ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງ 3 ວັນປະຫວັດສາດ ຕິດພັນກັບການຫ້າງຫາກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ກອງປະຊຸມໃຫຍ່ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາຄັ້ງທີ 10 ໄດ້ຈັດຂຶ້ນຢູ່ທີ່ສະໜາມກິລາລານຊ້າງອິນທາ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 19 ກັນຍາ 2025 ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ມີຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍເມກ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະພັກຄະນະນຳຂອງທັງສອງພາກສ່ວນ ແລະ ມວນຊົນຈາກພາກສ່ວນຕ່າງໆ, ອົງການຈັດຕັ້ງມະຫາຊົນອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວເປີດພິທີຢ່າງເປັນທາງການ ແລະ ກໍໄດ້ກ່າວຕື່ມອີກວ່າ ນະຄອນຫຼວງວຽງຈັນ ແລະ ກະຊວງສຶກສາທິການ ແລະ ກິລາ ຈະໄດ້ເປີດກອງປະຊຸມໃຫຍ່ຂອງຕົນຂຶ້ນໃນໃກ້ໆນີ້, ທັງເປັນການສ້າງຂະບວນການຄວາມສາມັກຄີພາຍໃນ, ຊຸກຍູ້ການເຄື່ອນໄຫວວຽກງານວິຊາສະເພາະໃຫ້ມີຄວາມພົ້ນເດັ່ນ, ທັງເພີ່ມໂອກາດໃຫ້ແກ່ພະນັກງານລັດຖະກອນໄດ້ໃກ້ຊິດຕິດແທດ, ແລກປ່ຽນຄວາມຄິດເຫັນຮ່ວມກັນຫຼາຍຂຶ້ນ. ເຊິ່ງບັນຍາກາດການແຂ່ງຂັນສ່ອງແສງໄດ້ນ້ຳໃຈນັກກິລາ, ມີຄວາມສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນຢ່າງແທ້ຈິງ. ການສ້າງຂະບວນການແຂ່ງຂັນໃນຄັ້ງນີ້ ມີປະເພດກິລາຄື ກິລາເຕະບານ, ດຶງເຊືອກ, ສະແດງສິລະປະ ແລະ ຖາມຕອບກ່ຽວກັບ 3 ວັນປະຫວັດສາດຂອງພັກໃນປີ 2025 ນີ້ ເພື່ອໃຫ້ນ້ອງນ້ອຍເຍົາວະຊົນອະນຸຊົນທີ່ເຂົ້າຮ່ວມໄດ້ຕອບ ເພື່ອຮັບເອົາຂອງຂວັນເປັນເສື້ອຍືດ. ພ້ອມກັນນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ມອບຊຸດກິລາຈຳນວນໜຶ່ງໃຫ້ແກ່ກະຊວງສຶກສາທິການ ແລະ ກິລາ ແລະ ໄດ້ກ່າວຄວາມຂອບໃຈມາຍັງສະໜາມກິລາລານຊ້າງອິນທາ ທີ່ໄດ້ເອື້ອອຳນວຍຄວາມສະດວກໃຫ້ແກ່ການຈັດງານໃນຄັ້ງນີ້ ແລະ ທຸກໆການສະໜັບສະໜູນຂອງພາກສ່ວນຕ່າງໆ ເຮັດໃຫ້ຂະບວນການໃນຄັ້ງນີ້ມີຜົນສຳເລັດຢ່າງຈົບງາມ. ນອກນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍນຳຄະນະຈັດງານຄັ້ງນີ້ ພ້ອມທັງກ່າວເຖິງແຜນການຮ່ວມມືໃນຕໍ່ໜ້າ, ໂດຍສະເພາະແມ່ນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບໃນທ້າຍປີ 2025 ນີ້. ວັນທີ 22 ກັນຍາ 2025 ຢູ່ສຳນັກງານປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຄະນະພັກຄະນະນຳຂອງເມືອງໄດ້ຮ່ວມກັນເຂົ້າວາງກະຕ່າດອກໄມ້ ພ້ອມທັງຈຸດທູບທຽນເພື່ອສັກກາລະບູຊາ ຢູ່ຕໍ່ໜ້າຮູບປັ້ນຫຼໍ່ອະນຸສອນສະຖານຂອງປະທານໄກສອນ ພົມວິຫານ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະໄຂຂຶ້ນໃນວັນທີ 25 ຫາ 26 ກັນຍາ 2025 ທີ່ຈະມາເຖິງນີ້ ແລະ ພ້ອມກັນນັ້ນກໍເພື່ອເປັນການຄຳນັບຮັບຕ້ອນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຄືວັນທີ 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ເຊິ່ງຄົບຮອບ 105 ປີ ວັນທີ 13 ທັນວາ 1920 ຫາ 13 ທັນວາ 2025 ໂດຍການນຳພາຂອງທ່ານ ບຸນເພັງ ສິນະວົງພອນ ເລຂາພັກເມືອງຫາດຊາຍຟອງ ແລະ ກໍເພື່ອເປັນການລະນຶກເຖິງຄຸນງາມຄວາມດີ, ສະແດງເຖິງຄວາມກະ ຕັນຍູຮູ້ບຸນຄຸນຕໍ່ຜູ້ນຳທີ່ແສນເຄົາລົບຮັກຂອງພັກຂອງລັດ ແລະ ປວງຊົນລາວທັງຊາດ, ກໍຄືປະທານໄກສອນ ພົມວິຫານ ທີ່ເພິ່ນໄດ້ອຸທິດຕົນທາງດ້ານສະຕິປັນຍາ, ກຳລັງວັງຊາ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາພັດທະນາປະເທດຊາດ. ໃນເມື່ອກ່ອນທ່ານໄດ້ນຳພາການປະຕິວັດຂອງປະຊາຊົນລາວ ກ້າວຂຶ້ນຈາກໄຊຊະນະນີ້ສູ່ໄຊຊະນະໃໝ່ຍິ່ງໃຫຍ່ກວ່າເກົ່າ, ເຮັດໃຫ້ປະເທດຊາດທີ່ຕົກເປັນເມືອງຂຶ້ນຂອງຈັກກະພັດຕ່າງດ້າວ ໄດ້ຮັບການປົດປ່ອຍກາຍມາເປັນປະເທດທີ່ມີເອກະລາດ ແລະ ມີສະຖຽນລະພາບອັນສົມກຽດໃນເວທີສາກົນ. ດັ່ງນັ້ນ, ປະທານໄກສອນ ພົມວິຫານ ສົມແລ້ວທີ່ເປັນຜູ້ນຳອັນປະເສີດຂອງປະຊາຊົນລາວບັນດາເຜົ່າ, ເປັນບັນພະບຸລຸດທີ່ປີຊາສາມາດສະຫຼາດສ່ອງໃສ ແລະ ເວລາໃດກໍເປັນແວ່ນແຍງອັນໃສແຈ້ງ, ເປັນແບບຢ່າງທີ່ດີເລີດຂອງທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ. ຊື່ສຽງຮຽງນາມ, ຄຸນງາມຄວາມດີຂອງເພິ່ນ, ວິລະກຳອັນລ້ຳຄ່າຂອງປະທານໄກສອນ ພົມວິຫານ ແມ່ນໄດ້ກາຍເປັນສັນຍະລັກແຫ່ງການເຕົ້າໂຮມຄວາມສາມັກຄີ, ເປັນເອກະພາບໃນທຸກຊັ້ນຄົນ, ທຸກເຜົ່າ ແລະ ບັນດາປະຊາຊາດທີ່ຮັກຫອມສັນຕິພາບໃນທົ່ວໂລກ. ພິທີມອບຮັບແມ່ນໄດ້ຈັດຂຶ້ນໃນວັນທີ 19 ກັນຍາ 2025 ນີ້ ຢູ່ທີ່ດ່ານຂົວມິດຕະພາບ 4 ແຂວງບໍ່ແກ້ວ, ໂດຍການເປັນປະທານຂອງສະຫາຍ ສົມພອນ ແກ້ວມະນີ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ສາຍພອນ ເພັດບຸນມີ ເລຂາຄະນະພັກຮາກຖານ, ຫົວໜ້າດ່ານຂົວມິດຕະພາບ 4 ແຂວງບໍ່ແກ້ວ, ມີບັນດາພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ຄະນະຮັບຜິດຊອບໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ຄະນະປະຈຳພັກແຂວງຕົກລົງເຫັນດີຮັບຮອງເອົາໜ່ວຍພັກຫ້ອງການບໍລິຫານດ່ານສາກົນຂົວມິດຕະພາບ 4, ໜ່ວຍພັກພາສີ ແລະ ໜ່ວຍພັກຕຳຫຼວດກວດຄົນເຂົ້າເມືອງ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ມອບໃບຢັ້ງຢືນ ໂດຍແມ່ນ ສະຫາຍ ສົມພອນ ແກ້ວມະນີ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຕາງໜ້າຮັບແຕ່ລະໜ່ວຍພັກຮັບມີສະຫາຍ ໄຊຍະເດດ ສີສຸລາດ, ພາສີດ່ານສາກົນຂົວມິດຕະພາບ 4, ພັນໂທ ວຽງໂຂງ ສຸຂຸມມະໄລ ຮອງເລຂາໜ່ວຍພັກດ່ານຕຳຫຼວດກວດຄົນເຂົ້າເມືອງ ແລະ ສະຫາຍ ສອນເພັດ ຫຼຽນສັກ ເລຂາໜ່ວຍພັກຫ້ອງການບໍລິຫານຂົວມິດຕະພາບ 4. ໃນໂອກາດນີ້, ສະຫາຍ ສົມພອນ ແກ້ວມະນີ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງມາຍັງບັນດາໜ່ວຍພັກທັງສາມໜ່ວຍພັກທີ່ສາມາດສ້າງ ແລະ ຮັກສານາມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຢ່າງຕໍ່ເນື່ອງ, ເຊິ່ງໄດ້ສະແດງໃຫ້ເຫັນເຖິງການຊີ້ນຳນຳພາ, ຄວາມເປັນເອກະພາບພາຍໃນໜ່ວຍພັກ, ຄວາມບຸກບືນຫ້າວຫັນໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງສະມາຊິກພັກ, ພະນັກງານຢ່າງຕັ້ງໜ້າ, ພ້ອມທັງມີຄຳເຫັນໃຫ້ທິດຊີ້ນຳຫຼາຍບັນຫາ ໃຫ້ສືບຕໍ່ຮັກສານາມະຍົດ ໃຫ້ໄດ້ໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນຊຸມປີຕໍ່ໜ້າ ແລະ ຍົກສູງຄວາມເປັນແບບຢ່າງນຳໜ້າ, ເອົາໃຈໃສ່ວຽກງານນຳພາການເມືອງແນວຄິດຂອງສະມາຊິກພັກ, ພະນັກງານລັດຖະກອນເປັນກົກ, ສຶກສາອົບຮົມໃຫ້ກັບພະນັກງານ, ສະມາຊິກພັກເອົາໃຈໃສ່ໃນການປະຕິບັດກົດລະບຽບຂອງພັກ, ກົດໝາຍຂອງລັດວາງອອກ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍຫຼັງທີ່ໄດ້ດຳເນີນມາເປັນເວລາ 3 ວັນ, ໂດຍການເຂົ້າຮ່ວມຂອງທ່ານນາງ ເພັດສະໄໝ ໂພໄຊຍະວົງ ປະທານຄະນະກວດກາພັກ ອົງການກວດກາລັດແຂວງໄຊສົມບູນ, ມີສຳມະນາກອນຈາກພະແນກການ, ອົງການ, ກົມກອງອ້ອມຂ້າງແຂວງ ແລະ ຄະນະກວດກາພັກລັດຂັ້ນເມືອງເຂົ້າຮ່ວມ. ຕະຫຼອດໄລຍະການຝຶກອົບຮົມ, ບັນດາຄູຝຶກ ແລະ ສຳມະນາກອນ ໄດ້ພ້ອມກັນສຸມສະຕິປັນຍາຂອງຕົນເຂົ້າໃນການຮຽນການສອນດ້ວຍຄວາມຮັບຜິດຊອບສູງ. ພ້ອມນີ້, ບັນດາສຳມະນາກອນກໍໄດ້ເອົາໃຈໃສ່ແລກປ່ຽນຄຳຄິດຄຳເຫັນ, ຖອດຖອນບົດຮຽນເຊິ່ງກັນແລະກັນຢ່າງກົງໄປກົງມາ, ເຮັດໃຫ້ບ້ານຝຶກອົບຮົມໃນຄັ້ງນີ້ມີຜົນສຳເລັດຕາມລະດັບຄາດໝາຍ, ເຊິ່ງໄດ້ເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ ແລະ ເຂົ້າໃຈຫຼາຍຂຶ້ນ ກ່ຽວກັບວຽກງານກວດກາພັກ, ກວດກາລັດ, ໂດຍສະເພາະແມ່ນຄວາມຮູ້ພື້ນຖານກ່ຽວກັບການລົງວິໄນສະມາຊິກພັກ, ພະນັກງານ, ວຽກງານຕິດຕາມກວດກາໂຄງການລົງທຶນຂອງລັດ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານກ່ຽວກັບຄຳຮ້ອງທຸກ, ແນໃສ່ເພື່ອໃຫ້ການຈັດຕັ້ງປະຕິບັດວຽກງານກວດກາຢູ່ແຕ່ລະຂັ້ນດີຂຶ້ນກວ່າເກົ່າ, ດຳເນີນໄປຢ່າງຖືກຕ້ອງ ແລະ ມີປະສິດທິພາບ. ໃນໂອກາດກ່າວປິດກອງປະຊຸມ, ທ່ານນາງ ເພັດສະໄໝ ໂພໄຊຍະວົງ ໄດ້ຮຽກຮ້ອງໃຫ້ບັນດາສຳມະນາກອນ ຈົ່ງພ້ອມກັນນຳເອົາຄວາມຮູ້ທີ່ໄດ້ຈາກການຝຶກອົບຮົມຄັ້ງນີ້ ໄປໝູນໃຊ້ເຂົ້າໃນວຽກງານຕົວຈິງໃນຂະແໜງການຂອງຕົນຕາມພາລະບົດບາດ, ຂອບເຂດສິດໜ້າທີ່ຂອງຕົນ ເພື່ອເຮັດໃຫ້ວຽກງານຕິດຕາມກວດກາພັກ, ກວດກາລັດຕ້ານການສໍ້ລາດບັງຫຼວງ ແລະ ແກ້ໄຂຄຳຮ້ອງຄຳສະເໜີໄດ້ດຳເນີນໄປຢ່າງມີປະສິດທິພາບ ແລະ ມີປະສິດທິຜົນສູງ, ຮັບປະກັນເຮັດໃຫ້ບົດບາດການນຳພາຂອງພັກ, ການຄຸ້ມຄອງຂອງລັດ ມີຄວາມປອດໃສເຂັ້ມແຂງໜັກແໜ້ນ. ສ່ວຍສາອາກອນປະຈຳແຂວງອຸດົມໄຊ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານສ່ວຍສາອາກອນທົ່ວແຂວງ ໄລຍະ 8 ເດືອນ ແລະ ວາງທິດທາງແຜນການ 4 ເດືອນທ້າຍປີ 2025 ຢູ່ທີ່ຫ້ອງປະຊຸມສ່ວຍສາອາກອນປະຈຳແຂວງ ໂດຍການເປັນປະທານຂອງທ່ານ ສົມຈິດ ສີວິໄລ ຮອງຫົວໜ້າໜ່ວຍສ່ວຍສາອາກອນປະຈຳແຂວງອຸດົມໄຊ, ມີຄະນະສ່ວຍສາອາກອນແຂວງ, ຜູ້ຕາງໜ້າຈາກເຈັດເມືອງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ມີການສະຫຼຸບຖອດຖອນບົດຮຽນຈາກຜົນງານທີ່ໄດ້ຮັບ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ຈາກການຈັດຕັ້ງປະຕິບັດວຽກງານສ່ວຍສາອາກອນທົ່ວແຂວງອຸດົມໄຊ ໄລຍະ 8 ເດືອນ ປີ 2025, ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານສ່ວຍສາອາກອນຈາກເຈັດເມືອງ, ພ້ອມທັງວາງທິດທາງແຜນການ 4 ເດືອນທ້າຍປີ 2025, ສະເໜີວຽກງານວິຊາສະເພາະ ແລະ ການປະກອບຄຳຄິດຄຳເຫັນເຈາະຈີ້ມຕໍ່ວຽກງານສ່ວຍສາອາກອນຈາກບັນດາເມືອງ ເພື່ອປັບປຸງ ແລະ ຊີ້ແຈງບັນຫາຕ່າງໆ. ຜ່ານການສະຫຼຸບສັງລວມວຽກງານສ່ວຍສາອາກອນໃນທົ່ວແຂວງອຸດົມໄຊ ໄລຍະ 8 ເດືອນທີ່ຜ່ານມາ, ປະຕິບັດໄດ້ລາຍຮັບທົ່ວແຂວງຮອດວັນທີ 17 ກັນຍາ 2025 ທັງໝົດ 231.34 ຕື້ກີບ, ເທົ່າກັບ 105.04 ສ່ວນຮ້ອຍຂອງແຜນການປີ. ສະເພາະລາຍຮັບສ່ວຍສາອາກອນໄດ້ 182.75 ຕື້ກີບ, ເທົ່າກັບ 101.52 ສ່ວນຮ້ອຍ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 59.92 ສ່ວນຮ້ອຍ ຫຼື ເທົ່າກັບ 68.00 ຕື້ກີບ. ລາຍຮັບຊັບສິນແຫ່ງລັດປະຕິບັດໄດ້ 48.59 ຕື້ກີບ, ເທົ່າກັບ 115.14 ສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 234.39 ສ່ວນຮ້ອຍ ຫຼື ເທົ່າກັບ 27.86 ຕື້ກີບ. ສຳລັບທິດທາງແຜນການ 4 ເດືອນທ້າຍປີ 2025 ສ່ວຍສາອາກອນແຂວງ ແລະ ເມືອງ ຈະສືບຕໍ່ສູ້ຊົນຈັດເກັບລາຍຮັບໃຫ້ໄດ້ 61.32 ຕື້ກີບ, ຄາດຄະເນໝົດປີຈະບັນລຸ 308.34 ຕື້ກີບ, ເທົ່າກັບ 140.02 ສ່ວນຮ້ອຍຂອງແຜນການປີ. ໃນນັ້ນ, ລາຍຮັບສ່ວຍສາອາກອນຄາດວ່າຈະໄດ້ 242.75 ຕື້ກີບ, ເທົ່າກັບ 130 ສ່ວນຮ້ອຍ ແລະ ລາຍຮັບຊັບສິນແຫ່ງລັດ 59.20 ຕື້ກີບ, ເທົ່າກັບ 140.28 ສ່ວນຮ້ອຍ. ນອກຈາກນີ້ຍັງຈະສືບຕໍ່ວຽກງານສຳຄັນຕ່າງໆ ເຊັ່ນ ສົມທົບກັບຂະແໜງອຸດສາຫະກຳການຄ້າ ໃນການຄຸ້ມຄອງຫົວໜ່ວຍທຸລະກິດໃນລະບົບແທັກລິດ, ເກັບກຳຂໍ້ມູນຕອນດິນປ້ອນເຂົ້າໃນລະບົບແທັກລິດໃຫ້ສຳເລັດ, ຕິດຕາມກວດກາຫົວໜ່ວຍທີ່ບໍ່ແຈ້ງອາກອນ ຫຼື ມີໜີ້ຄ້າງ, ປະສານສົມທົບກັບຄັງເງິນແກ້ໄຂໜີ້ຄ້າງໃນລະບົບ ແລະ ເພີ່ມທະວີການຂະຫຍາຍຖານອາກອນມູນຄ່າເພີ່ມ, ພ້ອມທັງເອົາໃຈໃສ່ວຽກງານການກວດກາຫຼັງການແຈ້ງອາກອນ. ກອງປະຊຸມໃນຄັ້ງນີ້ເປັນບາດກ້າວທີ່ສຳຄັນໃນການເສີມຂະຫຍາຍຄວາມເຂັ້ມແຂງ ແລະ ປະສິດທິພາບຂອງວຽກງານສ່ວຍສາອາກອນຂອງແຂວງອຸດົມໄຊ, ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງໃຫ້ມີຄວາມໝັ້ນຄົງ ແລະ ຍືນຍົງ. ໃນວັນທີ 18 ກັນຍາ 2025 ນີ້, ສະຫາຍ ແຜນວັນທອງ ຈະເລີນເພັດ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງເຊກອງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຊຸກຍູ້ວຽກງານຊາວໜຸ່ມເຍົາວະຊົນ ແລະ ຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວແຂວງເຊກອງຄັ້ງທີ 7 ທີ່ເມືອງທ່າແຕງ, ໂດຍມີສະຫາຍ ນາງ ຄຳໄວ ພະລິນທອນ ພ້ອມດ້ວຍຄະນະ ແລະ ຊາວໜຸ່ມອ້ອມຂ້າງເມືອງເຂົ້າຮ່ວມ. ໃນການເຄື່ອນໄຫວຄັ້ງນີ້, ກ່ອນອື່ນທ່ານໄດ້ຮັບຟັງການລາຍງານຜົນສຳເລັດການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນຢູ່ເມືອງທ່າແຕງໃນ 6 ເດືອນທີ່ຜ່ານມາ, ໄດ້ມີຫຼາຍດ້ານປະສົບຜົນສຳເລັດສູງ ແລະ ມີບາດກ້າວຂະຫຍາຍຕົວ ເປັນຕົ້ນ ວຽກງານການສຶກສາອົບຮົມການເມືອງແນວຄິດ, ວຽກງານປັບປຸງການຈັດຕັ້ງຊາວໜຸ່ມ, ວຽກງານເຍົາວະຊົນ ແລະ ວິຊາຊີບ, ວຽກງານຂະບວນການອົບຮົມ ແລະ ສື່ມວນຊົນ. ທົ່ວເມືອງທ່າແຕງ ມີຄະນະໜ່ວຍຊາວໜຸ່ມ 83 ໜ່ວຍ, ມີຄະນະໜ່ວຍຊາວໜຸ່ມສີ່ບຸກ 73 ໜ່ວຍ, ມີຊາວໜຸ່ມໄວໜຸ່ມ 25,670 ຄົນ, ເປັນຍິງ 11,978 ຄົນ. ໃນນີ້ຊາວໜຸ່ມປະຊາຊົນປະຕິວັດລາວ 5,337 ຄົນ, ຍິງ 2,262 ຄົນ, ສະມາຊິກຊາວໜຸ່ມທີ່ເປັນລັດຖະກອນ 172 ສະຫາຍ, ຍິງ 88 ສະຫາຍ, ມີກອງເຍົາວະຊົນທັນວາ 10 ກອງ, ມີ 12 ໝວດ, ມີ 35 ໝູ່, ມີກອງເຍົາວະຊົນນຳໜ້າ ສີ່ກອງ, ມີສາມໝວດ ສອງໝູ່, ມີສະມາຊິກເຍົາວະຊົນທັນວາທັງໝົດ 3,759 ນ້ອງ, ຍິງ 2,785 ນ້ອງ, ອະນຸຊົນ 1,874 ນ້ອງ. ຈາກນັ້ນກໍໄດ້ເຜີຍແຜ່ຜົນສຳເລັດຜູ້ແທນຊາວໜຸ່ມທົ່ວແຂວງເຊກອງຄັ້ງທີ 7 ໃຫ້ແກ່ຄະນະຊາວໜຸ່ມອ້ອມຂ້າງເມືອງເຂົ້າຮ່ວມຮັບຊາບ. ເຊິ່ງໃນກອງປະຊຸມດັ່ງກ່າວ ໄດ້ຄັດເລືອກຕັ້ງເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງເຊກອງສະໄໝທີ 7 ຈຳນວນ 31 ສະຫາຍ, ຍິງຫົກສະຫາຍ. ໃນນັ້ນກອງປະຊຸມຄັ້ງປະຖົມມະລຶກໄດ້ມີຄວາມເປັນເອກະພາບເລືອກເອົາຄະນະປະຈຳຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງ ຈຳນວນເກົ້າສະຫາຍ, ຍິງໜຶ່ງສະຫາຍ, ເລືອກຕັ້ງເອົາເລຂາ, ຮອງເລຂາ, ປະທານ ແລະ ຮອງປະທານກວດກາຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງເຊກອງ ໂດຍແມ່ນສະຫາຍ ແສງໂນພາ ມິກດາວົງ ເປັນເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງເຊກອງ, ສະຫາຍ ແຜນວັນທອງ ຈະເລີນເພັດ ແລະ ສະຫາຍ ໄຊຍະພອນ ວົງຫາຈັກ ເປັນຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ. ພ້ອມກັນນີ້ກໍໄດ້ເລືອກຕັ້ງເອົາສະຫາຍ ແຜນວັນທອງ ຈະເລີນເພັດ ເປັນປະທານກວດກາ, ສະຫາຍ ນາງ ສຸກສະດາ ມິກສຸວັນ ເປັນຮອງປະທານກວດກາ ແລະ ສະຫາຍ ຈັນທະວີ ແກ້ວສະຫງ່າ ເປັນກຳມະການຄະນະກວດກາ. ໃນພິທີຍັງໄດ້ມີການເຜີຍແຜ່ໃຫ້ຮູ້ຕື່ມອີກເຖິງກົນໄກການປະສານງານຂອງຄະນະບໍລິຫານງານຊາວໜຸ່ມແຂວງ ຜ່ານແຜນແບ່ງງານຄວາມຮັບຜິດຊອບ, ຜ່ານຂໍ້ແຂ່ງຂັນສາມດີສີ່ຮູ້ ແລະ ວຽກງານເຍົາວະຊົນ, ຜ່ານບົດແນະນຳການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ 2025 ແລະ ວຽກງານການກວດກາ, ຜ່ານແຈ້ງການການສົ່ງເງິນສະຖິຕິປະຈຳປີ 2025, ຜ່ານເອກະສານສ້າງຕັ້ງຊາວໜຸ່ມຕະລຸມບອນ, ນຳສະເໜີວຽກງານພັດທະນາວິຊາຊີບ ແລະ ມອບອຸປະກອນການຮຽນໃຫ້ແກ່ເຍົາວະຊົນ ແລະ ອຸປະກອນການຊ່ວຍເຫຼືອຄົນເຈັບໃຫ້ກັບໂຮງໝໍເມືອງຕື່ມອີກ. ໃນຕອນທ້າຍກອງປະຊຸມ, ສະຫາຍ ແຜນວັນທອງ ຈະເລີນເພັດ ກໍໄດ້ມີຄຳເຫັນໂອ້ລົມ ແລະ ຮຽກຮ້ອງໃຫ້ຄະນະຊາວໜຸ່ມເມືອງ ແລະ ຄະນະໜ່ວຍຊາວໜຸ່ມອ້ອມຂ້າງເມືອງທ່າແຕງ ກຳໄດ້ເນື້ອໃນຕ່າງໆ ພ້ອມນຳເອົາໄປຈັດຕັ້ງຜັນຂະຫຍາຍໃຫ້ທົ່ວເຖິງ ແລະ ມີຜົນສຳເລັດສູງ. ພິທີຈັດຂຶ້ນໃນວັນທີ 18 ກັນຍາ 2025 ຢູ່ທີ່ບ້ານດັ່ງກ່າວ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ສີສົມພາ ໄຊແກ້ວຍະວົງ ຄະນະປະຈຳພັກເມືອງທ່າແຕງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທັງເປັນຜູ້ຮັບຜິດຊອບຊີ້ນຳເຂດຈຸດສຸມພັດທະນາທີ 4, ມີສະຫາຍ ບົວວັນ ບຸດຕະວົງ ກຳມະການພັກເມືອງທ່າແຕງ, ຫົວໜ້າເຂດຈຸດສຸມພັດທະນາທີ 4, ສະຫາຍ ກຽດຕິສັກ ອິນຍະລອງ ເລຂາຄະນະພັກຮາກຖານ, ນາຍບ້ານບ້ານກັນດອນໃໝ່ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງພາຍໃນບ້ານເຂົ້າຮ່ວມ. ໃນພິທີ, ສະຫາຍ ເພັດຕຸລາ ສຸດທິຈັກ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍຮັບຮອງບົ່ງຕົວແຕ່ງຕັ້ງຄະນະພັກຮາກຖານບ້ານກັນດອນ ແລະ ມະຕິຕົກລົງວ່າດ້ວຍຮັບຮອງບົ່ງຕົວແຕ່ງຕັ້ງຄະນະໜ່ວຍພັກບ້ານກັນດອນ 3 ປະກອບມີສາມສະຫາຍຄື ບົ່ງຕົວແຕ່ງຕັ້ງສະຫາຍ ພິມໃຈ ແກ້ວລະຄອນ ປະທານກວດກາຄະນະພັກຮາກຖານ, ຮອງເລຂາໜ່ວຍພັກບ້ານກັນດອນ 2 ເປັນຮອງເລຂາຄະນະພັກຮາກຖານ, ບົ່ງຕົວແຕ່ງຕັ້ງສະຫາຍ ຈັນຫວນ ມະຫາຈັນ ຄະນະພັກຮາກຖານ, ເລຂາໜ່ວຍພັກບ້ານກັນດອນ 4 ເປັນປະທານກວດກາຄະນະພັກຮາກຖານ, ບົ່ງຕົວແຕ່ງຕັ້ງສະຫາຍ ດາວັນ ພັນຍາເກດ ກວດກາໜ່ວຍພັກບ້ານກັນດອນ 3 ເປັນຄະນະພັກຮາກຖານ. ຈາກນັ້ນຍັງໄດ້ບົ່ງຕົວແຕ່ງຕັ້ງຄະນະໜ່ວຍພັກບ້ານກັນດອນ 3 ທີ່ຂຶ້ນກັບຄະນະພັກຮາກຖານບ້ານກັນດອນ ປະກອບມີສາມສະຫາຍຄື ບົ່ງຕົວແຕ່ງຕັ້ງສະຫາຍ ເດັບບຸດ ບຸນເພັງ ຄະນະພັກຮາກຖານ, ຮອງເລຂາໜ່ວຍພັກບ້ານກັນດອນ 3 ເປັນເລຂາໜ່ວຍພັກບ້ານກັນດອນ 3, ບົ່ງຕົວແຕ່ງຕັ້ງສະຫາຍ ດາວັນ ພັນຍາເກດ ກວດກາໜ່ວຍພັກບ້ານກັນດອນ 3 ເປັນຮອງເລຂາໜ່ວຍພັກບ້ານກັນດອນ 3, ບົ່ງຕົວແຕ່ງຕັ້ງສະຫາຍ ວນຄຳ ສະມາຊິກພັກສົມບູນ ເປັນກວດກາໜ່ວຍພັກບ້ານກັນດອນ 3. ນອກນັ້ນຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍບົ່ງຕົວແຕ່ງຕັ້ງຮັບຮອງເອົາສະຫາຍ ສຸລິວັນ ສິດທິທອງ ເປັນຮອງນາຍບ້ານຄົນໃໝ່. ຕອນທ້າຍກໍໄດ້ຮັບຟັງຄຳໂອ້ລົມຂອງສະຫາຍ ສີສົມພາ ໄຊແກ້ວຍະວົງ ຄະນະປະຈຳພັກເມືອງ, ຮອງເຈົ້າເມືອງ, ເຊິ່ງສະຫາຍໄດ້ເນັ້ນໜັກບາງບັນຫາໃຫ້ຄະນະພັກ, ສະມາຊິກພັກແຕ່ລະສະຫາຍ ຕ້ອງພ້ອມກັນເປັນເຈົ້າການ ແລະ ເອົາໃຈໃສ່ປະກອບສ່ວນເຂົ້າໃນວຽກງານຮອບດ້ານທີ່ນອກໃນຂົງເຂດ ແລະ ຄວາມຮັບຜິດຊອບຢູ່ຮາກຖານບ້ານ, ຮັບປະກັນວຽກງານກໍ່ສ້າງ ແລະ ຂະຫຍາຍສະມາຊິກພັກ ໂດຍເນັ້ນເອົາຄຸນນະພາບເປັນກົກ, ສືບຕໍ່ຮັກສາມູນເຊື້ອອັນດີງາມທີ່ເປັນເອກະລັກຂອງເຜົ່າ, ສົ່ງເສີມການສ້າງສາພັດທະນາເສດຖະກິດຄອບຄົວຂອງສະມາຊິກພັກ ກໍຄືປະຊາຊົນພາຍໃນບ້ານໃຫ້ມີຄວາມເຂັ້ມແຂງເທື່ອລະກ້າວ.